ສັບປະຫຼາດ. ຕົວໃຫຍ່ ສັບປະຫຼາດຄືໃບຕອງ ສັບປະຫຼາດນະ. ນີ້ ເຫັນວ່າຈັ່ງຊັ້ນກໍມີຊີ້ນຢູ່ໃດ ປີ້ງເພິ່ນເດນະ. ມື້ນີ້ກໍໄປສອນແຍງ ກຳລັງເລືອກກຸ້ງ ສອນແຍງຢູ່ຫ້ວຍ ກຳລັງເລືອກກຸ້ງ ຊິກ້ອຍກຸ້ງ ກຸ້ງເຕັ້ນ ກຸ້ງຫ້ວຍເດີພີ່ນ້ອງ. ເບິ່ງປາ ບ້ານພີ່ນ້ອງເອີ້ນປາຫຍັງນີ້ ແປໆ ຄືໃບຕອງຈັ່ງຊີ້ ເບິ່ງ ຈັກມັນໄປເປັນຈັ່ງໃດນີ້ ປາແນວ ບ້ານພີ່ນ້ອງເອີ້ນປາຫຍັງນີ້. ບ້ານຂ້ອຍເອີ້ນປາປານ ໂຕແປໆ ຄືໃບຕອງ ຈັກໄປຖືກມາໄດ້ຈັ່ງໃດ ສອນແຍງ ມີທັງກຸ້ງ ມີທັງປາ ໄດ້ທັງຫອຍພ້ອມ. ຕອນນີ້ກຳລັງຄັດເລືອກກຸ້ງກັບປາ ຊິກ້ອຍກຸ້ງ. ມື້ນີ້ກໍເປັນເວລາ 9 ໂມງປາຍເນາະ 9 ໂມງຕອນກາງຄືນ ໄປສອນແຍງມາກໍຍ່ອງກາງຄືນເລີຍ. ເບິ່ງໂຕກຸ້ງ ຫົວຂຽວໆ ກຸ້ງຫ້ວຍເດ້ນີ້ພີ່ນ້ອງ. ເບິ່ງປາຊິວ ເບິ່ງປາຕົວນີ້ ຄືໃບຕອງຂະໜາດ ຄືໃບຕອງຕີງໄດ້ນີ້. ນີ້ ອັນນີ້ແມ່ນຫອຍເນາະ ຫອຍຂົມ ຫອຍຈູບ. ເບິ່ງທາງນີ້ກະຊິໄປໃຫ້ເບິ່ງ ເບິ່ງກົບ ທາງພີ້ກະກົບ. ຊ່ວງໜ້າແລ້ງພີ່ນ້ອງ ບ້ານເຮົາກະຍັງຖືວ່າຍັງອຸດົມສົມບູນຢູ່ພີ່ນ້ອງ ຫາກົບຫາປາກະຍັງພໍໄດ້ກິນຢູ່ເນາະ. ບ້ານເຮົາກະອຸດົມສົມບູນ ຍັງປົກກະຕິ. ກຸ້ງກະໄປສອນຄາວດຽວມາ ແລ້ວກະມາເລືອກ ທຳການປຸງເມນູອາຫານ. ນີ້ແຫຼະຊີວິດບ້ານນອກຄອກນາ ສ່ຳນີ້ແຫຼະພີ່ນ້ອງເອີຍ. ເບິ່ງກຳລັງເລືອກ.